ບໍ່ໄດ້ໄຫ້ແລ້ວວ່າ? ບໍ່. ຄືຕາໂປແທ້ຊະ? ຕາໂປ. ຕາຄືໂປແທ້? ໂປແດດເດ້. ແດດບໍ່? ໂດຍ ແດດ. ແດດແຍ່ມາແຕ່ໃສ່ຕາ. ໂດຍ ກໍເລີຍຕາໂປ. ໂດຍ. ບໍ່ໄດ້ແມ່ນໄຫ້ເນາະ? ບໍ່. ໂອ້ຍ ກິນຫຼາຍໆເລີຍ ຕຸ້ຍໆນີ້ເດີ. ໂດຍ. ກິນໃຫ້ແບບ ຫຼາຍແທ້ມາ. ຮະ? ຢາກກິນຫຼາຍໆແທ້ມາ. ກິນກໍໄປ. ນ້ຳໜັກເທົ່າໃດແລ້ວຕອນນີ້? ເອົາ ກິນອີກໂລດ ຍຸກອີກໂລດ. ເມື່ອຍເດ້ ໂອ້. ເປັນຈັ່ງໃດເນາະ ຄ່ອຍຄ່ຳລົງແລງ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂອ້ຍເນາະ ເອົາ ຖືວ່າຜ່ານໄປສອງສາມມື້ເນາະ ພີ່ນ້ອງເນາະ. ຄລິບລ່າສຸດນີ້ກະ ລາວກະນ້ຳຕາຄອ ພີ່ນ້ອງເອີຍເນາະ ນ້ຳຕາຄອກະຄືໄຫ້ ໄຫ້ດ້ວຍຄວາມທຸກ. ຄັນຊິເວົ້າກະ ສິ່ງທີ່ເຮົາບໍ່ຢາກໃຫ້ມັນເກີດ ແຕ່ວ່າມັນກະເກີດສຳລັບທາງຄອບຄົວລາວເນາະ. ແຕ່ວ່າທຸກເທື່ອທີ່ເຮົາເຂົ້າມາ ຖ້າວ່າເຫັນນ້ຳຕາ ຫຼືວ່າໄຫ້ເລື້ອຍ ແລ້ວກະເຮົາກະ ໂອ້ ພີ່ນ້ອງເອີຍເນາະ ຈັກຊິເວົ້າ ຈັກຊິອະທິບາຍຈັ່ງໃດເນາະ ພີ່ນ້ອງເນາະ. ກະມີແຕ່ວ່າ ເຮັດຈັ່ງໃດພີ່ນ້ອງ ເລື່ອງອະດີດກະໃຫ້ມັນຜ່ານໄປເນາະ ເຮົາກະບໍ່ຕ້ອງເວົ້າພີ່ນ້ອງ ເອົາເລື່ອງປັດຈຸບັນນີ້ຊະ ຖ້າວ່າເຮົາຊິຊ່ອຍລາວເນາະ ເວົ້າເລື່ອງປັດຈຸບັນໃນຕອນນີ້ຊະເນາະ. ຊິຊ່ອຍໄດ້ລາວແນວທາງແບບໃດ ຫຼືວ່າເປັນແນວຢູ່ແນວກິນ ກະຈັ່ງວ່າຈັ່ງຄຸຍນຳກັນເນາະ ພີ່ນ້ອງເນາະ. ເອົາ ນີ້ແຫຼະ ເປີດພາບມາມື້ນີ້ກະນີ້ແຫຼະພີ່ນ້ອງ ແນວຢູ່ແນວກິນ ພ້ອມດ້ວຍທັງເຂົ້າສານອາຫານແຫ້ງເນາະ ພີ່ນ້ອງເນາະ ສຳລັບທາງແມ່ນ້ອງເອິງ ຫຼືວ່າແມ່ລູກສີ່ເນາະ ພີ່ນ້ອງເນາະ. ຕາເວັນຈະຄ່ອຍຄ່ຳລົງແລງແລ້ວມື້ນີ້ກະພີ່ນ້ອງເອີຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມາຮອດຈອດເຖິງມື້ແລກກະໝຸນຕິວໆເລີຍພີ່ນ້ອງເນາະ. ຫາກະມາແຕ່ບ້ານນ້ອງປັອບເນາະພີ່ນ້ອງເນາະ. ມາແຕ່ບ້ານນ້ອງປັອບ ແລ້ວໄປແຈ້ງຂ່າວດີສຳລັບທາງນ້ອງເພິ່ນເນາະ ມີຍອດສົມທົບມາເພີ່ມ ສຳລັບທາງບ້ານເຮືອນຊານ ເຂດຂອງທາງນ້ອງປັອບເນາະພີ່ນ້ອງເນາະ. ແລ້ວກະຈົບຈາກນັ້ນ ແລ້ວກະພ່ວງເຂົ້າມາພີ້ກ່ອນພີ່ນ້ອງເນາະ ແລ້ວກະຈັ່ງຈົບຈາກນີ້ ແລ້ວກະຈັ່ງໄປຕົບທ້າຍທາງນ້ອງພະລັກນ້ອຍອີກຄືເກົ່າເນາະພີ່ນ້ອງເນາະ. ດຽວໄປເບິ່ງນຳກັນອີກເນາະ ມາເປັນໄຂ້ເປັນໄອທາງນັ້ນກະເນາະ. ພໍດີມື້ນີ້ກະມາຢ້ຽມມາຢາມເນາະພີ່ນ້ອງເນາະ ທາງແມ່ໃຈດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ທາງແມ່ເພິ່ນກະເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ. ກະແມ່ເພິ່ນໃຫ້ທາງໝູ່ຊຽງນີ້ຊື້ເຂົ້າສານເນາະ ໜຶ່ງກະສອບກັບແນວຢູ່ແນວກິນເນາະພີ່ນ້ອງ ເປັນມາມ່າປາກະປ໋ອງ ຖືວ່າເປັນຖົງຍັງຊີບເນາະ. ແລ້ວກະຈະມີເປັນເງິນຈຳນວນໜຶ່ງເນາະ ມາມອບໃຫ້ທາງລາວນຳເນາະພີ່ນ້ອງເນາະ. ກະໄປເບິ່ງນຳກັນເນາະພີ່ນ້ອງເອີຍ ເປັນຈັ່ງໃດ ຄວາມໂສກເສົ້ານ້ຳຕາຄອ ເວົ້າຫຼາຍກະບໍ່ໄດ້ອີກເນາະພີ່ນ້ອງເນາະ. ມັນກະເລື່ອງຄວາມທຸກຄວາມຍາກເນາະພີ່ນ້ອງເອີຍ ກະບໍ່ຕິເນາະ. ຖ້າວ່າຢູ່ດີສະບາຍແລ້ວກະບໍ່ມີໃຜຢາກມາເປັນແບບນີ້ດອກພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ກະລຸ້ນຊົມນຳກັນ ແລ້ວກະຈັ່ງມາເອົາເຄື່ອງຂອງ ແລ້ວກະເອົາຝາກຂອບອົກຂອບໃຈທາງແມ່ໃຈດີເນາະພີ່ນ້ອງເນາະ. ໄປ ດຽວໄປເບິ່ງນຳກັນ ກຳລັງເຮັດຫຍັງຢູ່ເນາະ ໜຶ້ງເຂົ້າໜຶ້ງນ້ຳບໍ່? ຄືເກົ່າຄືເດີມເນາະ ບີບອມໆຢູ່. ໂອ້ຍເນາະ ໂດຍໆ ເອົາເນາະ ສະບາຍດີຍາມຄ່ຳຍາມແລງ. ຊິໜຶ້ງເຂົ້າບໍ່? ໃຊ້ເຈົ້າຫັນໜ້າມາເບິ່ງຢູ່ຫະ. ອັນນີ້ແຕ່ງແລ້ວບໍ່ໜ້ານີ້? ຍັງ ເມື່ອແຕ່ອາບນ້ຳ ເມື່ອແຕ່ ອໍ ຫາກະເມື່ອແຕ່ອາບນ້ຳ. ໂດຍ ເມື່ອແຕ່ຂາຍໜໍ່ໄມ້ນະ ໄປອາບນ້ຳ. ອໍ ມື້ນີ້ໄປຂາຍໜໍ່ໄມ້ນຳອີກມື້ນີ້ກະ. ໄປຂາຍໜໍ່ໄມ້ ບ່າວຈັນເຫັນເຮົາເມື່ອຍເດ້. ນອນຢູ່ບ້ານດົງນີ້ແຫຼະ. ໄປຫາບໜໍ່ໄມ້ຂາຍ ໂດຍ ແລະເມື່ອຍນອນຢູ່ບ້ານດົງ. ໂດຍ. ມີຄົນຊື້ຊ່ອຍບໍ່ໜໍ່ໄມ້ບັດນີ້? ບ່າວຈັນນີ້ຊື້. ໂດຍ ເອົາ ດີແລ້ວຊະເນາະ ພໍທາງທີມງານ ພໍບໍ່ເມື່ອຍເນາະ. ໜໍ່ໄມ້ຈັກຖົງມື້ນີ້? ຫ້າຖົງ. ຫ້າຖົງ. ໂດຍ. ໂອ້ ໂດຍ ເອົາ ຫາກະເດີນທາງມາຮອດມື້ນີ້. ໂດຍ. ທາງບໍ່ແຊງກະ ແຕ່ວ່າກະໄປມາຫຼາຍເຂດແລ້ວ. ໂດຍ. ມານີ້ແຫຼະພີ່ນ້ອງ ມາຫາທາງແມ່ນ້ອງເອິງ ຈະຄ່ຳແລ້ວລະ ຄັນຊິເວົ້າກະ 5 ໂມງປາຍແລ້ວເນາະ. ໂດຍ. ເອົາ ນີ້ລະເນາະ ທຳໜ້າຕາໃຫ້ຍິ້ມແຍ້ມແຈ່ມໃສ. ໂດຍ. ເນາະ ຄິດຫຼາຍບັດເຖົ້າບັດຫ່ຽວ ໂອ້ຍ ບໍ່ໄດ້ເດ້ເນາະ. ບໍ່ໄດ້ໄຫ້ແລ້ວວ່າ? ບໍ່. ຄືຕາໂປແທ້ຊະ? ຕາໂປ. ຕາຄືໂປແທ້? ໂປແດດເດ້. ແດດບໍ່? ໂດຍ. ອໍ ແດດ ກໍໄປແດດເຮັດໄປຂາຍໜໍ່ໄມ້. ອໍ ແດດແຍ່ມາແຕ່ໃສ່ຕາ. ໂດຍ. ກໍເລີຍຕາໂປ. ໂດຍ. ບໍ່ໄດ້ແມ່ນໄຫ້ເນາະ? ບໍ່. ໂອ້ຍ ເອົາບໍ່ ຢາມອງ ຂ້ອຍຊິເອົາໃຫ້ ຢາກໃຫ້ສາຍຕາ ຫານິດໜຶ່ງ ຮັບຮອງນ້ຳຕາຄຸເຍຍໆ ແລ້ວເຈົ້າ. ໂດຍ. ວ້າຍ ເນາະ ເອົາ ເວົ້າຫຍອກຫົວມ່ວນເດີເນາະ. ໂດຍ. ເພາະວ່າມາແຕ່ຊັກເສື້ອໃຊ່ບໍ່? ໂດຍ. ມາແຕ່ຫ້ວຍພຸ້ນບໍ່? ໂດຍ ເມືອແຕ່ຂາຍໜໍ່ໄມ້ ແລ້ວໄປຊັກເສື້ອລູກ. ໂດຍ. ໂດຍ ກໍເລີຍຫາກະມານີ້ເນາະ. ໂດຍ. ເນາະ ພີ່ນ້ອງ ລາວກໍເປັນຄົນໜ້າຕາດີໄດ໋ພີ່ນ້ອງ. ໂດຍ. ແຕ່ວ່າຖ້າປະໜ້າຕານີ້ມັນຊິໂຊມເນາະ. ແບບຂາຍໜໍ່ໄມ້ ເຮົາໄປບໍ່ໄຫວແລ້ວ ເວົ້າບ່າວຈັນ ເຈົ້າຊື້ຊ່ອຍເອື້ອຍເຮົານີ້ ເຮົາຖົງ 10 ພັນກໍໄດ້ ແບບນີ້ແຫຼະ. ລາວຢາກໄດ້ຖົງ 20 ເດ້ ເຮົາຫຼຸດ ເຮົາຢາກໃຫ້ອ້າຍຊື້ຊ່ອຍໝູ່ເຮົາເດ້ ເອື້ອຍເຮົາເດ້. ບໍ່? ໂດຍ ເຮົາກໍ ລາວຢາກໄດ້ 20 ພັນ ເຮົາເວົ້າ 10 ພັນກໍໄດ້ ເຮົາຢາກເມືອ ເມື່ອຍເດ້ ໄປບໍ່ໄຫວແລ້ວ ນອນຢູ່ບ້ານດົງພຸ້ນ. ກໍຍັງຫາຄ້າຫາຂາຍຄືເກົ່າເນາະ. ໂດຍ. ມື້ວານນີ້ເລີຍເຮັດຫຍັງແດ່? ໄປຫາໜໍ່ໄມ້ນີ້ລະ. ໄປຫາໜໍ່ໄມ້ຂາຍຄືເກົ່າອີກ. ໂດຍ. ໄປເຮັດວຽກກໍຍັງບໍ່ໄດ້ເດ້ ແບບນາຍບ່າວເສຍເດ້. ເອົ້າ ນາຍບ່າວໃສນະ? ນາຍບ່າວຢູ່ຊາຍແດນ ຕອນບ່າວບຸລີເຂົ້າກໍລູກເຮົາຢູ່ຜູ້ດຽວ. ເຮົາໄປຢາມ. ລາວເປັນຫຍັງຫັ້ນນະ? ລາວເປັນເຈັບ. ເຈັບປ່ວຍໄຂ້ນີ້ບໍ່? ໂດຍ. ອໍ ນຶກວ່າກ່ຽວກັບອຸບັດຕິເຫດ ບໍ່ແມ່ນເນາະ? ບໍ່ແມ່ນ. ເຈັບໄຂ້ປ່ວຍແບບໂລກໄພທົ່ວໄປນີ້ແຫຼະເນາະ. ໂດຍ. ໂດຍ ເອົາ ດີໆ ເນາະ ໄດ້ຫຍັງຊິເຮັດກິນເຂົ້າ? ກິນໝີ່ ກິນໄຂ່ນີ້ແຫຼະ. ຕົ້ມໝີ່ຕົ້ມໄຂ່ເນາະ. ໂດຍ. ອັນນີ້ມີຫຍັງ? ຂາຍ ໄປຊື້ຂາຍໜໍ່ໄມ້ເດ້ ຊື້ໝາກເຜັດນີ້ສອງຖົງ. ໝາກພິກບໍ່ນີ້ນະ? ໂດຍ. ໂອ້ ຄົນໜຶ່ງວ່າເຮັດກະແດ້ງນະ. ໂດຍ ນ້ອງຖົງໜຶ່ງ ເຮົາຖົງໜຶ່ງ. ຖົງເທົ່າໃດນີ້ນະ? ຖົງ 10 ພັນ. ຖົງ 10 ພັນ. ໂດຍ. ໂອ້ ກະ ໂອ້ຍ ສ່ຳນີ້ນີ້ກິນເຫິງບໍ່ນີ້ ຈັກມື້ນີ້? ຮອດແລ້ວ ຫ້າມື້ນີ້ລະ. ຫ້າມື້. ໂດຍ. ໂອ້ ຫ້າມື້ກໍຖືວ່າຫຼາຍຢູ່ເດ້ເນາະ. ໂດຍ. ສ່ວນຫຼາຍກໍປະເພດໃສ່ໝາກພິກກໍແກງເນາະ. ໂດຍ. ຫຼືວ່າຕຳແຈ່ວ. ໂດຍ. ຕຳແຈ່ວລວກຜັກເນາະ. ໂດຍ. ຕົ້ມໜໍ່ໄມ້. ໂດຍ. ໂອເຄ ເນາະ ຫ້ອງຄົວລະມີຫ້ອງຊ່ອງລົມເນາະ. ໂດຍ. ຊ່ອງລົມ ລະບາຍອາກາດ ຄືຢູ່ແບບນີ້ຈຸເນາະ ໄປນີ້. ມື້ວານນີ້ເປັນຈັ່ງໃດ? ຟ້າຝົນຕົກຢູ່ບໍ່? ບໍ່. ບໍ່ໄດ້ຕົກບໍ່? ໂດຍ. ມື້ນີ້ກໍບໍ່ໄດ້ຕົກ ມື້ນີ້ກໍເນາະ. ໂດຍ. ລະຫວ່າງນອນຢູ່ກະຕູບນີ້ ຝົນຕົກກັບຝົນບໍ່ຕົກນີ້ ເຈົ້າມັກອັນໃດ? ອັນໃດດີກວ່າກັນ? ມັກແຕ່ບໍ່ໄດ້ຝົນຕົກນີ້ລະ. ມັກແບບບໍ່ໃຫ້ຝົນຕົກ. ໂດຍ. ເອົາ ເປັນຫຍັງຄືບໍ່ມັກ ຄືບໍ່ໃຫ້ຝົນຕົກລົງ? ຢ້ານລົມພັດເດ້. ຢ້ານລົມພັດ. ໂດຍ. ກໍເລີຍເລືອກເອົາແບບບໍ່ໃຫ້ຝົນຕົກຊະເນາະ. ໂດຍ. ຖ້າຝົນຕົກນີ້ຄືຢ້ານລົມພັດ. ໂດຍ. ນອກຈາກລົມພັດແລ້ວມັນຊິມີຫຍັງແດ່? ມີຫຍັງ ຮູ້ກັບເຮົາ. ຮະ? ໜຶ່ງມາມັນກໍລຳບາກຫັ້ນແຫຼະເນາະ. ໂດຍ. ຝົນຕົກມັນປຽກເປ້ຍ. ໂດຍ. ນີ້ແຖວນີ້ຖ້ວມເບິດເລີຍ ໂດຍ ແຖວນີ້ເນາະ. ຢ້ານດັງໄຟກໍບໍ່ໄດ້ຊ້ຳແບບ ນີ້. ໂດຍ ເອົາ ກະ ປັນຈັ່ງໃດເລື່ອງທີ່ດິນທີ່ທາງ ໄດ້ລອງຖາມຫາຖາມຂ່າວເບິ່ງແລ້ວບໍ່? ພໍມີຢູ່ບໍ່? ຍັງບໍ່ໄດ້ຖາມເບິ່ງບໍ່? ໂດຍ ເຮົາລອງຄົ້ນຄວ້າເບິ່ງເນາະ. ໂດຍ ແຕ່ວ່າມີໝ່ອງໃດມື້ໜຶ່ງກໍຈັ່ງໄປເບິ່ງ ແລ້ວກະຖ້າວ່າເພິ່ນຂາຍໃນລາຄາຫຼັກ 10 ຫຼືວ່າຫຼັກ 20 ຈັ່ງຊີ້ ກະເຮົາກໍໄປເບິ່ງ ໂດຍ ຕົວຈິງນຳກັນເນາະ. ໂດຍ ລາງເທື່ອມີຜູ້ທີ່ເພິ່ນເມດຕາຢາກຊ່ອຍທາງເຈົ້າຫັ້ນແຫຼະເນາະ. ໂດຍ ກະເວົ້າດ້ວຍຄວາມເຫດເປັນຈິງກະນັ້ນແຫຼະພີ່ນ້ອງເອີຍເນາະ. ຄອບຄົວລາວກະທີ່ຜ່ານມາກະໃຫ້ຜ່ານໄປ ແຕ່ວ່າເລີ່ມຕົ້ນຊີວິດໃໝ່ກະຂໍໃຫ້ເປັນຜູ້ໃໝ່ ແລ້ວກໍຂໍໃຫ້ຕັ້ງອົກຕັ້ງໃຈ ແລ້ວກໍບໍ່ໃຫ້ໄປໃນທາງທີ່ຕົວະເນາະ ຫຼືວ່າໃຫ້ໄປໃນທາງທີ່ແນວດີໆ ໃນສັງຄົມທີ່ປ້າລຸງທີ່ເພິ່ນເບິ່ງຢູ່ໃນຕອນນີ້ເນາະ. ໂດຍ ກໍມີ ກໍເຂົ້າໃຈເນາະ ຄົນທີ່ເພິ່ນບໍ່ເຂົ້າໃຈເຮົານຳ ແລ້ວກໍມີອີກຄົນທີ່ກໍເຂົ້າໃຈເຮົານຳເນາະ. ໂດຍ ແຕ່ວ່າລວມໆແລ້ວກໍຄືຢາກໃຫ້ກຳລັງໃຈລາວຫັ້ນແຫຼະພີ່ນ້ອງເອີຍເນາະ. ລາວເປັນຄົນຂະຫຍັນໄດ໋ພີ່ນ້ອງ ວ່າປະລູກປະເຕົ້າໄດ້ລູກທັງສີ່ຄົນ ໂດຍ ຫາສູ່ຫາຢູ່ຫາກິນ. ໂດຍ ບໍ່ຊຽງມັກລາວຕົວນີ້ແຫຼະພີ່ນ້ອງ. ແຕ່ວ່າເຖິງລາວທີ່ຜ່ານມາລາວຊິຕົວະ ລາວຊິອັນນັ້ນກໍແລ້ວແຕ່ລາວ ແຕ່ວ່າປັດຈຸບັນຕອນນີ້ກໍບໍ່ໃຫ້ເຮັດຄືເກົ່າເນາະ. ແຕ່ວ່າລ້ຽງລູກທັງສີ່ຄົນນີ້ມັນເມື່ອຍແລ້ວພີ່ນ້ອງເອີຍ. ໂດຍ ລູກກໍເດັກນ້ອຍເນາະ ກຳລັງຢາກ ໂດຍ ກຳລັງກິນ ກໍເລີຍຍອມໃຈລາວພີ່ນ້ອງ. ໂດຍ ບາງຄົນບາງຄອບຄົວທີ່ເຮົາເຈີມານີ້ ປະລູກໄດ້ບາງຄົນ. ໂດຍ ປະແລ້ວກໍໄປຫາຫຼິ້ນຊະໄດ້ ແມ່ນີ້ເຮົາບໍ່ໄດ້ສົນໃຈຫຍັງເນາະ. ແມ່ກໍບໍ່ໄດ້ປະ ເມືອແຕ່ໄປຫາໜໍ່ໄມ້ ເມືອແຕ່ຊ້ອນ ແລ້ວເຮັດໃຫ້ລູກກິນ. ນ້ອງກໍກິນນຳ ຄືນ້ອງກໍບໍ່ມີໃຜເອົາລູກນ້ອຍໆເດ້. ໂດຍ ລູກເຮົາກໍຢາກເອົາ ຢ້ານລູກລາວໄຫ້ ສອງຄົນເອົາບໍ່ໄດ້ແບບນີ້ນະ. ຈະເຮົາໄປຫາຂອງກິນ. ໂດຍ ຄັນໄດ້ຫຼາຍກໍແບ່ງກັນ ໄດ້ແຕ່ໜ້ອຍກິນນຳກັນແບບນີ້. ອ້າວ ດີແລ້ວລະເນາະ ກະ ໂດຍ ເບິ່ງແຍງລູກເຕົ້າເນາະ. ໂດຍ ຂໍຢ່າງດຽວກໍຄືຢ່າປະຢ່າຖິ້ມລູກເຕົ້າເນາະ. ໂດຍ ຈັກໜ່ອຍບັດປະນີ້ບໍ່ມີໝ່ອງຢູ່ໄດ໋ເນາະ. ໂດຍ ອາດຊິຢູ່ນຳໃຜບາດນີ້. ໄປທົ່ວທີບທົ່ວແດນ ບໍ່ເຫັນ ບໍ່ເປັນຫ່ວງລູກເຕົ້ານີ້ ໂອ້ຍ ພໍແຮງແຫຼະພີ່ນ້ອງເນາະ. ເອົາ ກະມີແຕ່ວ່າໃຫ້ຍິ້ມເດີ. ໂດຍ ໃຫ້ຍິ້ມແຍ້ມແຈ່ມໃສ. ໂດຍ ບໍ່ແມ່ນວ່າມາຍາມໃດນ້ຳຕາຄໍນີ້ ບໍ່ຄັກປານໃດເນາະ. ໂດຍ ຄັນວ່າມາບາດນີ້ ຄັນນ້ຳຕາຄໍ ຄັນນ້ຳຕາໄຫຼນີ້ ບໍ່ຊຽງຊິເອົາຢາໝ່ອງໃຫ້ເດີ. ຊິໄດ້ໃຫ້ເພີ່ມ ຊິໄດ້ນ້ຳຕາ ຊິໄດ້ໄຫຼ ໄຫຼ ເວລາມັນຢາກໄຫຼ ຢາກເປັນ ຢາກອອດແນວໃດເດ້. ແຄ່ເຮົາຄິດຊື່ໆ ກໍນ້ຳຕາມັນກໍໄຫຼແລ້ວເນາະ. ໂດຍ ກະ ເວລາກໍບໍ່ໄດ້ຄິດກໍບໍ່ໄດ້ໄຫຼແບບນີ້. ກໍບໍ່ຕິຫ້າມນ້ຳຕາບໍ່ໄດ້ດອກເນາະ. ໂດຍ ຄົນເຮົາມັນຊິໄຫ້ພີ່ນ້ອງ. ໂດຍ ແຕ່ຄິດວ່າຊິຮ້ອງກໍຍັງຮ້ອງເນາະ ກໍຄືຮ້ອງເພງນີ້ແຫຼະ. ຊິໄປຫ້າມຢຸດຢ່າຮ້ອງ ກໍບາງເທື່ອມັນຢາກຮ້ອງຊີ້ແຫຼະເນາະ. ໂດຍ ມັນກໍຈຳເປັນຫັ້ນແຫຼະພີ່ນ້ອງເອີຍ. ອ່ະ ບໍ່ເປັນຫຍັງເນາະ ເປັນກຳລັງໃຈໃຫ້ມື້ນີ້. ໂດຍ ດຽວຈະຄ່ອຍຈຸກໍໄດ້ ສະອາໄພເນາະ. ບໍ່ຊຽງມີແນວມາມອບໃຫ້. ໂດຍ ເອົາ ເປັນອາຫານແນວຢູ່ແນວກິນເນາະ. ແຕ່ວ່າກະ ໂອ້ ພີ່ນ້ອງ ເວົ້າເລື່ອງຄະນຶງດ້ວຍຄວາມປອດໄພ ຫຼືວ່າແນວຢູ່ແນວກິນແນວໃດບາດນີ້ພີ່ນ້ອງເນາະ. ເພາະວ່າມື້ນີ້ກະນີ້ແຫຼະ ບໍ່ຊຽງນຳເຂົ້າສານມາມອບໃຫ້ ໂດຍ ໜຶ່ງກະສອບ ແລ້ວກະແນວຢູ່ແນວກິນ ແລ້ວກະແບບຊີ້ ບາງເທື່ອເຈົ້າບໍ່ຢູ່ຈັ່ງຊີ້ນີ້ ໃຜຈະຢູ່ເບິ່ງໃຫ້ບາດ ແນວຢູ່ແນວກິນກາງຄ່ຳກາງຄືນຈັ່ງຊີ້ນະ ແບບ ກໍຍາກຢູ່ໃດ໋ພີ່ນ້ອງເອີຍເນາະ. ໂດຍ ເອົາ ກະບໍ່ເປັນຫຍັງເນາະ ມີແຕ່ວ່າເບິ່ງແຍງດູແລເນາະ ໃຜຢູ່ເຮືອນໃກ້ໃຫ້ນ້ອງເຈົ້າເບິ່ງເນາະ. ໂດຍ ລາວກໍບໍ່ໄດ້ໄປໃສນ້ອງເຈົ້າກໍເນາະ. ໂດຍ ໂອເຄ ໄປ ດຽວໄປທ້າຍລົດກະບະບໍ່ຊຽງພີ່ນ້ອງ ດຽວມາເອົາເຄື່ອງກ່ອນເນາະ. ໂດຍ ໄປເນາະ ອັນ ເອົາລົດຂຶ້ນມາຄັ້ງແລກພີ່ນ້ອງເອີຍ. ເອົາລົດຂຶ້ນມາຄັ້ງແລກ ແລ້ວກະນີ້ແຫຼະ ຟ້າຝົນກະເຊົາແດ່ຈັກໜ່ອຍ. ໂທ້ ເນາະ ຍິ້ມແລ້ວບັດນີ້. ໂດຍ ແມ່ຄ້າຂາຍໜໍ່ໄມ້. ໂດຍ ມີໜໍ່ໄມ້ຫຍັງແດ່? ໜໍ່ໄມ້ ໜໍ່ໄມ້ພົງເດີ. ຮະ? ໜໍ່ໄມ້ພົງ ໜໍ່ໄມ້ຫຍັງ? ໜໍ່ໄມ້ບົງ. ບໍ່ແມ່ນ. ໜໍ່ໄມ້ ເອົາ ມີຫຍັງແດ່? ເອົາ ຊື່ໜໍ່ໄມ້ນີ້ ເຈົ້າຫານີ້ ເອົາ. ໜໍ່ໄມ້ພົງ ໜໍ່ໄມ້ຫຍັງ? ໜໍ່ໄມ້ບົງ. ໜໍ່ໄມ້ພົງ ໜໍ່ພົງ. ໜໍ່ພົງ. ໂດຍ ເອົາ ມີຫຍັງອີກ? ເອົາ. ໜໍ່ໄລ. ໜໍ່ໄລ. ໂດຍ ແລ້ວກະ ໜໍ່ພາງ. ອັນຄືຢູ່ບ້ານບໍ່ຊຽງກະຊິຮ້ອງອັນໜໍ່ໄມ້ພາງເນາະ. ໂດຍ. ກັບ ໜໍ່ໄມ້ພົງ ແບບໜໍ່ໄມ້ເຮັດເຮືອນເດ້ ຕອນເຮົາເຮັດເຮືອນເດ້. ໜໍ່ໄມ້ນີ້ນະ ບໍ່ແມ່ນໜໍ່ໄມ້ພາງເດ້. ໂດຍ. ໜໍ່ໄມ້ພາງຕ່າງກັນ. ສະຫຼຸບແລ້ວກະມີຢູ່ປະເພດສີ່ໜໍ່ໄມ້ເນາະ. ໂດຍ. ຄັນຄືຢູ່ບ້ານບໍ່ຊຽງກະຊິມີໜໍ່ໄມ້ໄຜ່ ຍອດໃຫຍ່ໆ ຂາວໆ ນະ. ໂດຍ ໜໍ່ໄມ້ໄຜ່. ແລ້ວກະໜໍ່ໄມ້ບົງ. ໂດຍ. ແລ້ວກະໜໍ່ໄມ້ໄລ່ ແລ້ວກະສຸດທ້າຍກະແມ່ນໜໍ່ໄມ້ພາງ. ໂດຍ ໜໍ່ໄມ້ພາງ ໜໍ່ໄມ້ພົງນີ້ແຫຼະ ໜໍ່ໄມ້ພົງ. ແຕ່ວ່າ ໜໍ່ໄມ້ຫຍັງ ແຕ່ວ່າໜໍ່ໄມ້ພາງນີ້ແຊບສຸດໄດ໋ເນາະ. ໂດຍ. ໂອເຄ ໄປ ໄປຫັ້ນລະ ດຶງອອກມາ ຖົງຕົວນັ້ນຫັ້ນລະ ແມ່ນເບິດເລີຍ. ດຶງອອກມາຄືກ່ອນກະໄດ້. ເປັນຖົງຈັ່ງຊີ້ພີ່ນ້ອງເອີຍ ນັ້ນລະ ນ້ຳໝາກໄມ້ເປັນເກືອ ປາແດກ ແປ້ງນົວເນາະ ງົບຫັ້ນແຫຼະພີ່ນ້ອງເອີຍ. ເອົາ ເຂົ້ານີ້ມີຢູ່ໜຶ່ງກະສອບ. ໂດຍ ເນາະ ອີກໜຶ່ງສອບນີ້ກະຈັ່ງວ່າກັນອີກພີ່ນ້ອງເອີຍເນາະ. ໂດຍ ອັນນີ້ເປັນອີກ ມອບໃຫ້ລາວພີ່ນ້ອງເອີຍເນາະ. ໂດຍ. ໄປ ດຽວເອົາຕົວນີ້ ຈົກໄປຕົວນີ້ໄປໄວ້ກ່ອນກະໄດ້ ໄປໄວ້ເຮືອນປະຕູເຈົ້າພຸ້ນລະ. ກິນຫຼາຍໆເລີຍ ຕຸ້ຍໆນີ້ເດີ. ໂດຍ. ກິນໃຫ້ແບບ ຢາກກິນຫຼາຍແທ້. ຮະ? ຢາກກິນຫຼາຍໆແທ້. ກິນກໍໄປ. ນ້ຳໜັກເທົ່າໃດແລ້ວຕອນນີ້? ກິນບໍ່ໄດ້ແຊບເລີຍ ຢາກ ກິນບໍ່ໄດ້ແຊບ. ໂດຍ ຢາກກິນ ຢາກ ກິນຫຼາຍໆເນາະ. ໂດຍ. ໄປ ເຂົ້າໄປລ້ຽງຢູ່ໃນກະຕູບພຸ້ນລະ ຈັ່ງຕຸ້ຍ ຈັ່ງມີເຫື່ອມີແຮງ. ເວົ້າແຕ່ຄົນອື່ນແຫຼະພີ່ນ້ອງເອີຍເນາະ ບໍ່ຊຽງນີ້ກໍເບິ່ງກິນເຂົ້າແຕ່ລະມື້ຊ່ຳຮອດລົມເອົາ. ກິນເຂົ້າແຕ່ລະມື້ນີ້ລົມເອົາ ກິນເຂົ້າບໍ່ຄ່ອຍແຊບພີ່ນ້ອງເອີຍ ບໍ່ຊຽງກໍ ໂອ້ ຈັກເປັນແນວໃດ. ເອົາ ດຽວລ້ຽງໄວ້ຫັ້ນກ່ອນເນາະ ບາດນີ້ ເອົາ ຢູ່ໃດເຮົາບາດນີ້ ເອົາແປັບໜຶ່ງໄດ໋ພີ່ນ້ອງເອີຍ. ໂອເຄ ດຽວໄປເຊີງໂຈມກໍໄດ້ເນາະ. ໂດຍ ມາ ຕາມມາໂລດ. ໂຈມມາ ໂອ້ ຄືກຳລັງເຈັບທ້ອງນີ້ ພໍແຮງເດ້ນີ້ເນາະ. ໂດຍ. ປ່ອຍລົມອອກໄປນີ້ ໂທ້ ມີແຮງຈ້ອຍໂລດໄດ໋ຫະ. ຮຶບ ປາດ ເອົາເບິ່ງ ຊິໂຍນໃສ່ກະຕູບລາວ ມັນຫັກກ່ອນ. ຮຶບ ໂອ້ ເຮືອຊັດເຕີບພີ່ນ້ອງເອີຍ. ໃສ ທາງໃດ ລົງໄດ໋ ລົງທາງນີ້ ຈົມເຂົ້າຢູ່ນີ້ກໍເລີໆເດ້. ໂອ້ຍ ບໍ່ ສຽງນີ້ລົງເອງຫັ້ນນະ. ໄປ ບາດນີ້ຂຶ້ນໄປນັ່ງເທິງພຸ້ນລະ. ໂດຍ. ເປັນຈັ່ງໃດ ຍຸງຍັງມີຄືເກົ່າຢູ່ບໍ່? ໂດຍ. ຫັ້ນເນາະ ອັນຢາກັນຍຸງກະມີຢູ່ບໍ່? ບໍ່ມີ. ບໍ່ຕ້ອງໃຊ້ຢາກັນຍຸງໄດ໋ເນາະ. ເອົາ ແກະເຮັດນັ້ນ ດຽວເຮັດລຽງໆຂຶ້ນໃນກະສອບຄືເກົ່າຫັ້ນລະ ນຳກັນ. ມືດນີ້ເດ້ພີ່ນ້ອງ. ບຳລຸງເລີຍນະ. ບຳລຸງໄດ໋ນີ້. ໂດຍ ບຳລຸງເລີຍນີ້. ນ້ຳສົ້ມນີ້ບຳລຸງໄດ໋ຫະ. ໂອ້ ເອົາ ບຳລຸງ ບຳລຸງ. ເກືອນີ້ກິນຫຼາຍກະແຊບຫຼາຍເນາະ. ໂດຍ. ໂອເຄ ເອົາ ມີແຕ່ແນວບຳລຸງນີ້ ປາກະປ໋ອງ ແລ້ວກະ ໜ້າໝີ່ເນາະ ເປັນໝີ່ໄທພີ່ນ້ອງ. ມີແຕ່ແນວດີໆເລີຍ ປາກະປ໋ອງ. ໂອ້ ຄືສີລົມເຢັນແດ່ເນາະ ໄປແດ່ຈັກໜ້ອຍ. ເອົາອັນເຂົ້າບໍ່ໃສ່ ອັນຂ້າງຫຼັງເຈົ້ານະ ໂຕໜຶ່ງນະ. ນີ້ ບໍ່ ໂຕນະ ນີ້ ເຂົ້າເຈົ້າຊື້ເອົາບໍ່? ບໍ່ ເບົາ ເບົາ. ໃຜມາມອບ? ບ່າວບຸນບໍ່? ບ່າວບຸນບໍ່? ແມ່ນບ່າວບຸນບ້ານປ່າບໍ່? ຈັກບ່າວຫຍັງ ແຕ່ວ່າທີມງານນີ້ບໍ່? ໂດຍ. ເຮົາລືມ. ເພິ່ນໃຊ້ລົດຫຍັງມາ? ໃຊ້ກະບະມາໂກນ. ບ່າວລີບໍ່? ບ່າວຕິ ບ່າວລີ ບ່າວລີ. ອ້າຍກໍບໍ່ໄດ້ເບິ່ງຄລິບຊ້ຳ ແຕ່ວ່າໃນທີມງານອ້າຍແຫຼະເນາະ. ນີ້ກໍບ່າວຕຽງທອງ ບ່າວ. ໂອ້ ເຂົ້າບໍ່ນັ້ນກະ? ໂດຍ. ອໍ ນີ້ກໍບ່າວ ເຂົ້າລາວຜູ້ດຶກອີກເນາະ. ບ່າວບຸນບໍ່? ເອົາ ຊ່ຳຊິກິນເນາະ ມີຢູ່. ໂດຍ. ເອົາເພີ່ມອີກສອບນີ້ພີ່ນ້ອງເອີຍ. ໂດຍ. ໂອ້ຍ ຢ້ານແຕ່ກິນບໍ່ທັນຫັ້ນແຫຼະ ແຕ່ດູແລໄວ້ບາດນີ້. ອາຫານການກິນນີ້ ກິນຫຼາຍໆບາດນີ້ເດີ. ໂດຍ. ກິນຢ່າງໜ້ອຍແທ້ ເອົາຈົນ ຢາກກິນຫຼາຍແທ້ໝໍ ກິນຈົນມັນແໜ້ນ ຈົນມັນຮາກ. ກິນບໍ່ແຊບ. ເອົາລອງແກະກິນເບິ່ງຢູ່ຫານ້ຳສົ້ມຫາ ມີແຮງຢູ່ບໍ່? ມີແຮງເອີຍນີ້. ເອົາ ລອງກິນເບິ່ງ. ຂາຍໜໍ່ໄມ້ກໍຢາກນຳແດ່. ຈົນຢາກຕາຍ. ໂອ້ຍ ບໍ່ໄດ້ແບບນີ້ ເປັນລົມພໍດີ. ເອົາ ກິນແລ້ວກໍເຮັດຊິເດີ. ໂດຍ. ຈັ່ງມີແຮງ. ປໍ ສຽງດັງອຶກໆ. ໂອ້ ແຊບ ລາວກໍອີ່ຫຼີ ແນ່ນອນເນາະ. ໂດຍ ແຊບ. ແຕ່ວ່າເຮັດສຽງແບບນີ້ນີ້ ມີແຮງເນາະ. ໂດຍ ມີແຮງ. ຫັ້ນແຫຼະພີ່ນ້ອງເອີຍ. ເອົາ ກິນອີກໂລດ ຍົກອີກໂລດ. ເມື່ອຍເລີຍ. ໂອ້ ເອົາ ແຊບອີ່ຫຼີເດ້. ດີໆໆ ເອົາ ເຫັນພາບມຸມນີ້ລາວກິນນີ້ຊິກໍດີໃຈແລ້ວພີ່ນ້ອງເອີຍ. ໂດຍ. ສ່ວນຫຼາຍນີ້ ລູກເຕົ້ານີ້ ອີຫຍັງເກາະ ອັນສ່ວນຫຼາຍນີ້ຄືແມ່ນີ້ຈະບໍ່ຄ່ອຍໄດ້ກິນ. ໂດຍ. ສ່ວນຫຼາຍນີ້ຈະແພງໄວ້ໃຫ້ແຕ່ລູກເນາະ. ໂດຍ. ຈະແພງໄວ້ໃຫ້ແຕ່ລູກ ກໍເລີຍອັນ ໂດຍ ແມ່ບໍ່ໄດ້ກິນພີ່ນ້ອງເອີຍ. ໂດຍ. ເອົາ ດີໃຈນຳ ດີໃຈນຳ ບາດນີ້ເນາະ. ໂດຍ. ກິນຫຼາຍໆເນາະ. ໂດຍ. ຈັ່ງມີເຫື່ອມີແຮງ. ໂດຍ. ກິນໃຫ້ໜ້າແດງໆເນາະ. ໂດຍ. ກິນຈົນ ໂດຍ ອອກທັງໜ້າອອກທັງປາກໂລດແຫຼະ. ໂດຍ ເພິ່ນຮ້ອງນີ້ ໄປຕະຫຼອດ. ເນາະ ເອົາ ກິນເບິດໂລດ. ປາດໂທ້ ຄືຊິມີແຮງຄັກບາດນີ້ເນາະ. ໂດຍ. ຫຼັງອ້າໂລດ ໂຄດດີນີ້. ເບິດບໍ່? ຍັງໜ້ອຍໜຶ່ງເນາະ. ເອົາ ຍຸກໃຫ້ເບິດໂລດ. ອັນວ່າເປັນຈັ່ງໃດສະ ກະເພາະໄຄແດ່ບໍ່? ໂດຍ. ກິນຢາໂຕນັ້ນແຫຼະ ອັນບໍ່ຊຽງຊື້ມາໃຫ້ ແລ້ວກິນນຳໂລດ. ໂດຍ. ເບິດແລ້ວບໍ່ຢາ? ຍັງ. ມັນເປັນຢາບຳລຸງໄສ້ ໄດ້ກິນນຳຫຼາຍໆ. ເອົາ ເຮັດ ຍຸກ ຍຸກແຮງໂລດນະ ຍຸກ ຫຼັບຕາ. ໂອ້ຍ ຍຸກເອົາໂລດ. ເຮົາບໍ່ເຄີຍກິນແບບນີ້ ເຄີຍກິນເດ້. ຍຸກຈົນແບບ ແບບນັ້ນແຫຼະ. ໝົດແລ້ວ. ພັກ ບາດນີ້ມີແຮງ ບາດນີ້ ຄືແບບນີ້ເນາະ ແຮງລະ. ກ້າມເປັນມັດໆເລີຍບາດນີ້. ອໍ ໂຄດດີໆນີ້. ເອົາເນາະ ຖືວ່າແນວຢູ່ແນວກິນເນາະ ມີມາມ່າ ປາກະປ໋ອງເນາະ ໄຂ່ກໍມີນ້ຳມັນພ້ອມທອດເລີຍ. ໂດຍ. ເຂົ້ານີ້ກໍ 600,000 ພີ່ນ້ອງ 600,000 ກີບ. ແນວຢູ່ແນວກິນກໍເບິດໄປ 600,000 ເນາະ. ໂດຍ. 600,000 ຊື້ແນວຢູ່ແນວກິນໃຫ້ລາວນຳ ແລ້ວກໍເອົາ ບາດນີ້ທ້າຍນີ້ແຫຼະພີ່ນ້ອງເອີຍ ອັນນີ້ທາງແມ່ເພິ່ນວ່າມອບເງິນໃຫ້ລາວຕິດໂຕນຳອີກນີ້ເດີ ຈັກ 200,000 ວ່າຊັ້ນເນາະ 200,000 ກີບ. ເອົາ ນົບມືເດີ. ໂດຍ. ໂອເຄ ຂອບໃຈເດີ ເປັນກຳລັງໃຈໃຫ້ເດີ. ເອົາ ອັນຍົກຂຶ້ນໃຫ້ບໍ່ແຊງແດ່ ແຄປໜ້າຈໍກ່ອນ. ກະຕູບນ້ອຍລາວເນາະ ໝານເດ້ນີ້ ກະຕູບນ້ອຍນີ້. ໂອເຄ ເອົາລົງເລີຍບາດນີ້ເນາະ. ເອົາ ແຊບໆ ແລ້ວກໍມີແຕ່ວ່າຫັ້ນແຫຼະ ເຈົ້າຊິໄດ້ໜຶ້ງເຂົ້ານຳແດ່ເນາະ. ໂດຍ. ຝາກຂອບມຸກຂອບໃຈທາງແມ່ໃຈດີກໍໄດ້ເດີ. ໂດຍ. ເພາະວ່າທາງແມ່ເພິ່ນບໍ່ໃຫ້ອອກຊື່ ປະສົງອອກນາມ. ໂດຍ. ນົບມືຂຶ້ນ ແລ້ວກໍຝາກຂອບມຸກຂອບໃຈ ອວຍພອນອວຍໄຊໃຫ້ເພິ່ນຄືເກົ່າຄືເດີມຫັ້ນແຫຼະເດີ. ໂດຍ ໃຫ້ເພິ່ນຮັບຮູ້ເນາະ ບ່າວຊຽງມາມອບໃຫ້ແລ້ວ. ໂດຍ ເອົາເນາະ. ຂອບໃຈເດີ ແມ່ໃຈດີເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຂໍຢ່າໄດ້ ຄວາມໄຂ້ຂໍຢ່າມີເດີ ໃຫ້ເທວະດາຮັກແພງຫຼາຍໆ ຮັກຕະຫຼອດປີ ແລະ ຕະຫຼອດໄປເດີ. ໂດຍ ສາທຸ. ບ່າວຊຽງກໍຄືກັນເດີ ເອົາບຸນນ້ອງນີ້ເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຂໍຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ເທວະດາຮັກແພງຫຼາຍໆ ໄປລອດປອດໄພເດີ ມີຄົນຮັກຄົນແພງຫຼາຍເດີ ສາທຸ. ເອົາ ຫັ້ນແຫຼະເນາະ ແຕ່ວ່າກ່ອນອື່ນນີ້ ບ່າວຊຽງຢາກໃຫ້ເພີ່ມແດ່ຈັກໜ້ອຍ ກະຄຳເວົ້າເຮົາໃຫ້ມີສຽງຈັກໜ້ອຍເນາະ. ໂດຍ ສຽງຍັງຢາກເບົາຢູ່ຫັ້ນນະ. ໂດຍ ເນື່ອງຈາກເຮົາບາງເທື່ອນີ້ກະເຮົາຄືບໍ່ແມ່ນເວົ້າເລີຍ ບ່າວຊຽງນີ້ຢາກຫູຕຶງແດ່ ເຖົ້າແຫຼະ. ໂດຍ ເຖົ້າແລ້ວ ບາງເທື່ອເວົ້າ ໂດຍ ແມ່ນຫຍັງ ເຈົ້າເວົ້າຄ່ອຍ ໂອ້ຍ ນີ້ມື້ໜ້ານີ້ນະ. ໂດຍ ເວົ້າຫຼັງໆແດ່ຈັກໜ້ອຍເນາະ. ໂດຍ ໃຫ້ຫຼັງຂຶ້ນແດ່ຈັກໜ້ອຍ. ໂດຍ ນັ້ນແຫຼະພີ່ນ້ອງເອີຍ. ເອົາ ຍິນດີນຳ ບັດນີ້ກະມື້ອື່ນດຽວບ່າວຊຽງເຂົ້າມາຫາໃໝ່ເດີ. ໂດຍ ມື້ນີ້ກະຊິໄປວຽກຕໍ່ອີກກ່ອນ. ໂດຍ ພຸ້ນແຫຼະພີ່ນ້ອງ ເອົາອັນນີ້ກ່ອນ ໄປຢ້ຽມຢາມທາງພະລັກນ້ອຍກ່ອນເນາະ ໄປຊື້ເອົາຢາ. ໂອ້ໂຕ ອີ່ມແລ້ວ ຂອງແທ້ອີ່ຫຼີນີ້. ໂອ້ ເອົາ ຢ່າວ່າລາວໄດ໋ພີ່ນ້ອງເອີຍເນາະ. ເອົາ ດີແລ້ວເນາະ ກິນແລ້ວກະໃຫ້ມີຄວາມສຸກ ແລ້ວກະໃຫ້ມີອິດທິລົດ ບໍ່ເພິ່ນຮ້ອງນະ ແບບນີ້ແຫຼະຖືກຕ້ອງແລ້ວ. ໂດຍ ກິນແລ້ວກະມີເອື້ອມມີຫຍັງແບບນີ້ ຄັກໆ ພີ່ນ້ອງເອີຍ. ອີ່ມເດ້. ໂດຍ ໂດຍ ໂດຍ. ເອົາ ຫັ້ນແຫຼະ ກິນຫຼາຍໆ ຈະໄດ້ຕຸ້ຍພີ ເພື່ອມີເຫື່ອມີແຮງ. ໂດຍ ລ້ຽງລູກລ້ຽງເຕົ້າເນາະ. ໂດຍ ໄປ ມີແຕ່ວ່າເຄື່ອງຂອງນີ້ເຈົ້າຈັດແຈງດູແລເອົາເອງໄດ໋ບາດນີ້ເດີ. ໂດຍ ໄດ້ຢູ່ນຳກິນອັນໃດໄວ້ເນາະ ຕາມສົມເຫດຕາມສົມຜົນເຈົ້າຫັ້ນແຫຼະເດີ. ໂດຍ ໄປ ລາພີ່ລານ້ອງກ່ອນ. ເອົາ ໂດຍ ສະບາຍດີ. ໂດຍ ໂອເຄ ໄປ ພີ່ນ້ອງເອີຍ ດຽວຈັ່ງມາຢ້ຽມຢາມກະຕູບນ້ອຍລາວມື້ອື່ນພຸ້ນແຫຼະເນາະ. ມື້ນີ້ເຮົາກໍຊິໄປວຽກຕໍ່ອີກແດ່. ໂອ້ ກະຕູບນ້ອຍລາວນີ້ກໍຖືວ່າອັນນີ້ຢູ່ໄດ໋ພີ່ນ້ອງເອີຍເນາະ. ໄປ ບາດນີ້ເນາະ ຕັດພາບມາກໍຊິໄດ້ລ່ຳລາເລີຍພີ່ນ້ອງເນາະ. ກະມອບແນວຢູ່ແນວກິນ ເຂົ້າສານອາຫານແຫ້ງ ພ້ອມເງິນປັດໄຈ 200,000 ກີບເນາະ ຈາກທາງແມ່ໃຈດີເນາະ ຢູ່ທາງຕ່າງປະເທດ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ. ມີແຕ່ວ່າກໍຂອບມົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບແມ່ນຳຫຼາຍໆເດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະ. ບໍ່ວ່າແມ່ຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ປະກອບອາຊີບໃດໆ ກໍຂໍໃຫ້ຮຸ່ງເຮືອງ ຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເດີເນາະ. ໄປເນາະ ສຸກທັງກາຍສະບາຍທັງໃຈ ທັງຜູ້ໃຫ້ ແລະ ກໍທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ. ປ້າ ຜູ້ພີ່ນ້ອງເອີຍ ສຽງເອື້ອມລາວເອື້ອໆຢູ່ ຄັກດີນີ້ເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.